ສະບາຍດີເນາະ, ຫຼັງຈາກຫ່າງຫາຍໄປດົນ, ມື້ນີ້ຂ້ອຍຊິມາອັບເດດກ່ຽວກັບການລົງ Async ເນາະ ຫຼື Casync ຫັ້ນລະ. ກ່ອນອື່ນເຮົາຕ້ອງພິມຄຳວ່າ Apple JR ເຂົ້າໄປເນາະ, ແລ້ວເຮົາກົດເຂົ້າຕົວທີໜຶ່ງເລີຍ. ແລ້ວເລື່ອນລົງມາລຸ່ມສຸດເນາະ, ບໍ່ລຸ່ມສຸດດອກ ປະມານນີ້. ຄັນເຮົາຊິລົງ Async ແລ້ວໃຫ້ຕິກຕົວນີ້ເນາະ, ໃຫ້ຕິກ Async. ຄັນເຮົາຊິລົງ Casync ແລ້ວກົດ Casync ເນາະ, ກົດ Casync ເນາະ. ແລ້ວເຮົາເລືອກເອົາ ລົງອັນ Apple JDNS ກ່ອນເນາະ, ກົດເຂົ້າໄປ. ໂຄສະນາມັນຊິຫຼາຍໜ້ອຍໜຶ່ງເນາະ. ຕໍ່ໄປເລີຍ, ກົດອະນຸຍາດເນາະ. ຫຼັງຈາກນັ້ນເນາະ ເຮົາມາຕິດຕັ້ງຢູ່ໜ້າໂປຣໄຟນີ້ເນາະ. ດາວໂຫຼດ ໄຟລ໌ທີ່ດາວໂຫຼດ ກົດໃສ່ລະຫັດຜ່ານ ກົດຕິດຕັ້ງ. ຖືວ່າເປັນການສຳເລັດເນາະ ສຳລັບການລົງ DNS ເນາະ. ແລ້ວມາເຂົ້າໂປຣໄຟລ໌ຄືເກົ່າ. ມີແຕ່ເຮົາເລືອກເບິ່ງເນາະ ລະຫວ່າງຕົວທີໜຶ່ງຈົນຮອດຕົວທີຫ້ານີ້ ເຮົາສາມາດຕິດຕັ້ງຕົວໃດແດ່ ກົດໃສ່ເລີຍເນາະ. ຖືວ່າຍັງບໍ່ໄດ້ຕົວນີ້ ກົດຕິດຕັ້ງບໍ່ເນາະ. ຖືວ່າເຮົາຕິດຕັ້ງໄດ້ເລີຍເນາະ ຕົວນີ້ເນາະ. ແລ້ວບັດນີ້ເຮົາຊິມາກົດເຂົ້າຕັ້ງຄ່າເນາະ, ກົດເພື່ອອະນຸຍາດ ອະນຸຍາດຈັດການ VPN ແລ້ວກະອຸປະກອນ. ເຮົາຈະເຫັນຢູ່ຕົວລຸ່ມສຸດທີ່ວ່າຍັງບໍ່ໄດ້ຢືນຢັນການເຊື່ອຖື, ເຮົາກົດເຂົ້າໄປເລີຍ. ຫຼັງຈາກນັ້ນເນາະ ອຸປະກອນຈະທຳການເລີ່ມເຄື່ອງໃໝ່ເນາະ.